ສະຫວັດດີຄັບ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອອີກຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ມາພົບມາພໍ້ກັນຢູ່ໃນໄຮ່ໃນສວນ, ຊິພາພີ່ນ້ອງ FC ເຮົາໄປເບິ່ງບັນຍາກາດໃນການເຮັດວຽກປະຈຳວັນຂອງຄົນລາວທີ່ຢູ່ໃນຊົນນະບົດເນາະພີ່ນ້ອງ. ເອົາເປັນວ່າໜ້າວຽກຂອງເຮົາຊິເປັນແນວໃດນັ້ນ ເຮົາຊິໄປເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ໜ້າວຽກຂອງເຮົາໃນມື້ນີ້ກໍຄືຊິພາພີ່ນ້ອງເຮົາໄປເບິ່ງ ເຮົາສີດຢາຝຸ່ນໃສ່ສາລີເຂົ້າໂພດຂອງເຮົາເນາະພີ່ນ້ອງ. ສຳລັບອຸປະກອນຂອງເຮົາຊິມີຫຍັງແດ່ນັ້ນ ເຮົາຊິໄປເບິ່ງນຳກັນເລີຍ. ອຸປະກອນຂອງເຮົາທີ່ເຮົາກຽມມາກໍຄືມີເປັນຢາຝຸ່ນເນາະພີ່ນ້ອງ, ເປັນຢາຂ້າຫຍ້າ ຫຼືວ່າຢາຝຸ່ນທີ່ໃຊ້ໃນການສີດບຳລຸງ ເຮັດໃຫ້ສາລີເຂົ້າໂພດມີການຈະເລີນເຕີບໂຕ. ຢາຝຸ່ນຊະນິດນີ້ກະເປັນຢາຝຸ່ນທີ່ມີລະດັບສານພິດຕ່ຳເນາະພີ່ນ້ອງ, ກະມີສານພິດຢູ່ ແຕ່ວ່າມັນມີລະດັບຕ່ຳ, ມັນສາມາດໃຊ້ໄດ້ທົ່ວໄປເນາະ ສຳລັບພືດຜັກທີ່ເຮົາປູກຢູ່ໃນໄຮ່ໃນສວນ. ສ່ວນທີ່ພີ່ນ້ອງ FC ເຮົາໄດ້ເຫັນໃນນັ້ນ ກໍເປັນລະບົບເຄື່ອງຈັກທີ່ວ່າເຮົາໃຊ້ໃນການສີດພົ່ນຢາຂ້າຫຍ້າເນາະພີ່ນ້ອງ. ກໍມີກະຕິກນ້ຳທີ່ວ່າເຮົາໃສ່ປະສົມຢາຝຸ່ນ ແລ້ວກໍມີຈັກດູດ ຈັກສີດຢາເນາະ ຈັກດູດນ້ຳທີ່ວ່າໃຊ້ໃນການສີດຢາຂ້າຫຍ້າ. ສ່ວນອັນນີ້ກໍເປັນຊາຍທີ່ວ່າເຮົາໃສ່ປະສົມຢາ ແລ້ວກໍໄປສີດຢູ່ໃນສວນເນາະພີ່ນ້ອງ. ອັນນີ້ກໍເປັນໄລຍະເສັ້ນທາງທີ່ວ່າເຮົາສີດຢາເນາະພີ່ນ້ອງ, ເພາະວ່າຈາກນ້ຳທີ່ວ່າບ່ອນເຮົາວາງເຄື່ອງດູດນ້ຳຫັ້ນໄປຮອດສວນ ກໍໃຊ້ດ້ວຍໄລຍະທາງ 300 ແມັດເນາະພີ່ນ້ອງ. ເຮົາແລ່ນສາຍອັນນີ້ໄປຈົນຮອດສຸດບ່ອນທີ່ວ່າເຮົາສີດຢາ, ເຮົາກໍຊິເລີ່ມຈາກຈຸດນັ້ນສີດຢາລົງມາເນາະພີ່ນ້ອງ. ເອົາເປັນວ່າຕອນເຮົາສີດຢາຊິເປັນຈັ່ງໃດນັ້ນ ເຮົາຄ່ອຍເບິ່ງນຳກັນເນາະພີ່ນ້ອງ. ແລ້ວອັນນີ້ກໍເປັນສວນສາລີເຂົ້າໂພດຂອງເຮົາເນາະພີ່ນ້ອງ. ລັກສະນະລຳຕົ້ນກໍຍັງບໍ່ທັນໃຫຍ່ປານໃດເນາະພີ່ນ້ອງ, ເພາະວ່າເຮົາປູກກໍໄດ້ປະມານໝ່ອງເກືອບ 20 ມື້ 20 ວັນເນາະພີ່ນ້ອງ. ມັນກຳລັງຂຶ້ນ, ເຮົາກະຊິເລີ່ມສີດຢາບຳລຸງມັນເນາະ, ເພາະວ່າຖ້າວ່າເຮົາຊິເສຍຫຍ້າ ມັນກະຢ້ານບໍ່ທັນກັບລະດູການເຕີບໂຕຂອງມັນເນາະພີ່ນ້ອງ. ເຮົາຈຳເປັນຕ້ອງໄດ້ໃຊ້ໃນການຊ່ວຍເນາະ, ໃຊ້ຢາຂ້າຫຍ້າທີ່ວ່າມີລະດັບສານພິດຕ່ຳເນາະ, ຊ່ວຍໃນການບຳລຸງຮັກສາ ເຮັດໃຫ້ພືດເຮົາຈະເລີນເຕີບໂຕເນາະ. ຕອນນີ້ເນາະພີ່ນ້ອງ ເຮົາກໍກຳລັງຍ່າງຂຶ້ນໄປຫາບ່ອນທີ່ວ່າເຮົາຊິເລີ່ມສີດຢາເນາະ, ເພາະວ່າມັນຢູ່ໃນຈຸດທີ່ວ່າສູງທາງເທິງພຸ້ນແຫຼະ. ເຮົາກຳລັງຍ່າງຂຶ້ນໄປເພື່ອຊິເລີ່ມຈາກຈຸດນັ້ນລົງມາເນາະພີ່ນ້ອງ. ປະມານ 300 ແມັດເນາະ ຕາມທີ່ວ່າເຮົາວາງສາຍສີດຢາຂອງເຮົາ. ຕອນນີ້ເນາະພີ່ນ້ອງ ເຮົາກໍໄດ້ມາຮອດຈຸດທີ່ວ່າເຮົາເລີ່ມເຮັດວຽກເນາະ, ກໍເລີ່ມສີດຢາແລ້ວເນາະພີ່ນ້ອງ. ລັກສະນະກໍຊິປະມານນີ້ແຫຼະ ເພາະວ່າເຮົາຟ້າວເຮັດວຽກເນາະພີ່ນ້ອງ, ກໍຊິເລີ່ມເຮັດວຽກກັນເລີຍ. ຄົນໜຶ່ງເປັນຜູ້ສີດ ແລະ ອີກສອງຄົນກໍຊິດຶງສາຍເນາະ, ບ່ອນທີ່ວ່າມັນເກາະຕໍໄມ້ເກາະເອີຍຫຍັງ ເຮົາກໍຊິໄດ້ພາກັນປົດ ພາກັນລາກໄປເນາະ. າເນາະພີ່ນ້ອງ. ເມື່ອວ່າເຮົາສີດຢາໄປຮອດໄລຍະໜຶ່ງ ກະຄືວ່າຝົນຕົກເນາະ ເຮົາກະຊິໄດ້ໂຈະສຳລັບການສີດຢາໃນມື້ນີ້ເນາະ ເພາະວ່າຝົນຕົກກະຢ້ານຫຍ້າມັນຊິບໍ່ຕາຍແດ່ ອີກຢ່າງມັນກະລຳບາກແຫຼະເນາະ ເວລາຝົນຕົກ. ມື້ໜ້າມື້ໃນ ຄັນວ່າຝົນບໍ່ຕົກ ຫຼືວ່າມີແດດແຮງແລ້ວ ເຮົາຈຶ່ງໄປສີດຢາອີກເນາະພີ່ນ້ອງ ຈຶ່ງໄປຊ້ຳບ່ອນເກົ່າ ບ່ອນທີ່ວ່າເຮົາສີດຍັງບໍ່ທັນແລ້ວຫັ້ນນະພີ່ນ້ອງ. ຕອນນີ້ເຮົາກະໄດ້ກະກຽມມັດມ້ຽນເຄື່ອງຂອງຂອງເຮົາເນາະ ບໍ່ວ່າຈະເປັນຈັກຂອງເຮົາເນາະ ແລ້ວກະຊາຍສີດຢາ ໄດ້ກຽມໄວ້ໃນລົດແລ້ວເນາະພີ່ນ້ອງ. ດຽວຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງ. ສ່ວນອັນນີ້ກະເປັນສະພາບລົດຂອງເຮົາເນາະພີ່ນ້ອງ ບັນທຸກໜັກຂະໜາດເລີຍ ບໍ່ວ່າຈະເປັນທັງຈັກສີດຢາແດ່ ແລ້ວກະບວກກັບສະພາບອາກາດທີ່ວ່າຝົນຕົກເນາະ. ເບິ່ງຕີນລົດເນາະ ຫຼືວ່າກົງລໍ້ຂອງເຮົາກະໄດ້ໃສ່ໂສ້ເນາະ ເພື່ອມັນຊິໄດ້ບືນບ່ອນວ່າມີຂີ້ຕົມ ມັນຈຶ່ງໄປໄດ້ເນາະ. ເວລາບ່ອນມັນມື່ນ ທາງມັນມື່ນ ເຮົາຈຶ່ງສາມາດໄປໄດ້ເນາະພີ່ນ້ອງ. ຄວາມຫຍຸ້ງຍາກລຳບາກກະຊິປະມານນີ້ແຫຼະພີ່ນ້ອງ ເພາະວ່າຢູ່ເຂດຊົນນະບົດເຮົາ ອາຊີບຫຼັກກະເຮັດໄຮ່ເຮັດສວນແດ່ ເຮັດທຸກສິ່ງທຸກຢ່າງເພື່ອລ້ຽງຊີບພາຍໃນຄອບຄົວຫັ້ນແຫຼະພີ່ນ້ອງ. ເອົາເປັນວ່າເຮົາຊິໄດ້ກະກຽມມັດມ້ຽນເຄື່ອງຂອງກັບເມືອເຮືອນ. ຈາກນີ້ໄປຮອດບ້ານກະປະມານ 7-8 ກິໂລ ເບິ່ງສະພາບກະ ປາໂທ້ ຄືຊິເມື່ອຍຂະໜາດເລີຍລະພີ່ນ້ອງ. ເອົາເນາະພີ່ນ້ອງ ສຳລັບໜ້າວຽກປະຈຳວັນຂອງເຮົາພາຍໃນມື້ນີ້ກະຖືວ່າມີເທົ່ານີ້ແຫຼະເນາະພີ່ນ້ອງ. ບໍ່ວ່າຈະເປັນການເດີນທາງ ການກະກຽມການສີດຢາເນາະ ທີ່ໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນຫັ້ນແຫຼະ. ເພາະວ່າຄັນເຮົາບໍ່ເຮັດ ວຽກຂອງເຮົາມັນກະຊິບໍ່ແລ້ວເນາະ ເພາະວ່າເຮົາຈຳເປັນຕ້ອງໄດ້ເຮັດ. ຄັນວ່າຝົນຕົກ ເຮົາກະຕ້ອງໄດ້ເຊົາ ມື້ໃດແດດອອກ ເຮົາຈຶ່ງໄດ້ໄປເຮັດວຽກຕໍ່ເນາະພີ່ນ້ອງ. ເອົາເປັນວ່າເນາະ ມື້ນີ້ເຮົາກະຂໍປິດຄລິບກັນພຽງເທົ່ານີ້ເນາະພີ່ນ້ອງ. ສຸດທ້າຍນີ້ກະຂໍຝາກຊ່ອງອີກຄືເກົ່າຄືເດີມເນາະພີ່ນ້ອງ ບໍ່ວ່າຈະເປັນຄົນລາວ ຄົນໄທ ຄົນສະຫະລັດອາເມລິກາ ຫຼືວ່າຄົນຢູ່ໃສກະແລ້ວແຕ່ທີ່ວ່າໄດ້ເຫັນຄລິບຂອງເຮົາເນາະ ກະຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າເນາະ ສຳລັບມື້ນີ້ກະຂໍກ່າວຄຳວ່າສະບາຍດີ.